ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສຳເລັດການເຂົ້າຮ່ວມກອງປະຊຸມເວທີປຶກສາຫາລືພູອາວເພື່ອອາຊີປະຈຳປີ 2025 ທີ່ແຂວງໄຫໜານ ປະເທດຈີນ. ສຳລັບ ສປປ ລາວ ປະກອບສ່ວນເຂົ້າໃນການເສີມສ້າງຄວາມໝັ້ນຄົງ ແລະ ສະຖຽນລະພາບໃນພາກພື້ນ ແລະ ສາກົນ. ໃນອາທິດທີ່ຜ່ານມາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ຄະນະ ໄດ້ສຳເລັດການເຂົ້າຮ່ວມກອງປະຊຸມເວທີປຶກສາຫາລືໂປອາວເພື່ອອາຊີປະຈຳປີ 2025 ທີ່ແຂວງໄຫໜານ. ກອງປະຊຸມເວທີປຶກສາຫາລື ຖືເປັນເວທີປຶກສາຫາລືທີ່ສຳຄັນລະດັບພາກພື້ນ ທີ່ເຕົ້າໂຮມເອົາບັນດາຜູ້ນຳ, ຜູ້ວາງນະໂຍບາຍ, ນັກຄົ້ນຄວ້າ, ຜູ້ຊ່ຽວຊານ, ນັກທຸລະກິດ ແລະ ຜູ້ຕາງໜ້າຈາກອົງການຈັດຕັ້ງສາກົນ, ສະຖາບັນການສຶກສາ, ສື່ມວນຊົນຕ່າງໆ ເພື່ອມາປຶກສາຫາລືເຖິງທິດທາງໃນການຮ່ວມມື ໃນການສ້າງສັນຕິພາບ ແລະ ການພັດທະນາຂອງພາກພື້ນ ແລະ ສາກົນ, ກໍຄືການຮ່ວມກັນຊອກຫາວິທີການແກ້ໄຂບັນຫາ ແລະ ຮັບມືສິ່ງທ້າທາຍຕ່າງໆ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະກອບສ່ວນເຂົ້າໃນການເສີມສ້າງຄວາມໝັ້ນຄົງ ແລະ ສະຖຽນລະພາບໃນພາກພື້ນ ແລະ ສາກົນ, ໂດຍສະເພາະໃນໄລຍະທີ່ສະພາບການຂອງໂລກມີຄວາມເຄັ່ງຕຶງທາງດ້ານການເມືອງ ແລະ ເສດຖະກິດ, ການປ່ຽນແປງຂອງພູມິສາດທີ່ຄາດການໄດ້ຍາກ, ເຊິ່ງບໍ່ພຽງແຕ່ສົ່ງຜົນກະທົບຕໍ່ບັນດາປະເທດທີ່ກ່ຽວຂ້ອງເທົ່ານັ້ນ, ແຕ່ຍັງສົ່ງຜົນກະທົບອອກເປັນວົງກວ້າງຕໍ່ວົງຄະນະຍາດສາກົນ. ຕໍ່ໜ້າສະພາບການດັ່ງກ່າວນີ້, ປະຊາຄົມໂລກຕ້ອງມີການປັບຕົວ ແລະ ກຽມຄວາມພ້ອມ ເພື່ອຮັບມື ແລະ ຊອກຊ່ອງທາງໃນການເພີ່ມທະວີການຮ່ວມມືໃຫ້ຫຼາຍກວ່າເກົ່າ. ມັນໄດ້ຮຽກຮ້ອງໃຫ້ສືບຕໍ່ຮັດແໜ້ນການເຊື່ອມໂຍງ, ເຊື່ອມຈອດພາກພື້ນ ແລະ ໂລກ, ໂດຍຜ່ານການພັດທະນາໂຄງລ່າງພື້ນຖານ, ການປະສານກົມກຽວດ້ານນະໂຍບາຍ ແລະ ການເຊື່ອມໂຍງລະຫວ່າງປະຊາຊົນກັບປະຊາຊົນ, ແນໃສ່ສົ່ງເສີມຄວາມເຂົ້າໃຈ, ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນ ແລະ ກັນ. ໃນໂອກາດທີ່ຄະນະໄດ້ເດີນທາງເຂົ້າຮ່ວມກອງປະຊຸມດັ່ງກ່າວ, ກໍໄດ້ໄປຢ້ຽມຢາມພື້ນຖານການພັດທະນາເສດຖະກິດສັງຄົມຈຳນວນໜຶ່ງ, ເປັນຕົ້ນ ເຂດວາງສະແດງຜົນສຳເລັດການພັດທະນາທ່າກຳປັ່ນການຄ້າເສລີໄຫໜານ ແລະ ເມືອງຕານໂຈ ໃນຫົວຂໍ້ ກະແສຟອງຂອງການພັດທະນາໃນໄຫໜານ, ຍຸກສະໄໝໃໝ່ແຫ່ງການເປີດກວ້າງຂອງແຫຼມຢາງພູ ຈັດຂຶ້ນໃນວັນທີ 25 ຫາ 28 ມີນາ 2025 ທີ່ສວນວັດທະນະທຳຕົງຢູ ແຂວງໄຫໜານ. ສຳລັບການວາງສະແດງແບ່ງອອກເປັນແປດພາກ, ກວມເອົາຫຼາຍບັນຫາພົ້ນເດັ່ນ, ເປັນຕົ້ນແມ່ນ ທ່າກຳປັ່ນການຄ້າເສລີເປີດກວ້າງ, ການຂົນສົ່ງເມັດພັນພືດ, ການຂົນສົ່ງທາງທະເລ, ການຂົນສົ່ງທາງອາກາດ, ເຕັກໂນໂລຊີດິຈິຕອລ ແລະ ສຸມໃສ່ພະລັງງານສີຂຽວ. ໄປຢ້ຽມຢາມກຸ່ມບໍລິສັດປຸງແຕ່ງອາຫານຈູນກ້າວ ໄຫໜານ, ສ້າງຕັ້ງຂຶ້ນໃນປີ 1996 ເປັນວິສາຫະກິດປຸງແຕ່ງອາຫານທີ່ທັນສະໄໝ, ໂດຍໃຊ້ໝາກພ້າວຂອງໄຫໜານ, ເຊິ່ງເປັນຜົນຜະລິດທີ່ມີຊື່ສຽງຂອງແຂວງ ແລະ ໝາກໄມ້ເຂດຮ້ອນເປັນວັດຖຸດິບຫຼັກ ແລະ ເປັນວິສາຫະກິດອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳຕົວແບບແຫ່ງຊາດ ທີ່ໄດ້ຮັບເຄື່ອງໝາຍການຄ້າແຫ່ງຊາດຈີນ. ບໍລິສັດມີພະນັກງານເກືອບ 2,000 ຄົນ ແລະ ມີຮ້ານຄ້າຂາຍຜະລິດຕະພັນຂອງບໍລິສັດທີ່ມີເຄືອຂ່າຍໃນຫຼາຍປະເທດ. ຜະລິດຕະພັນບາງຊະນິດຖືກສົ່ງອອກໄປຫຼາຍກວ່າ 50 ປະເທດໃນພາກພື້ນ ແລະ ສາກົນ. ຜະລິດຕະພັນຂອງບໍລິສັດມີຫຼາຍກວ່າ 200 ຊະນິດ, ໂດຍສະເພາະປະເພດເຄື່ອງດື່ມ, ເຂົ້າໜົມ, ໝາກໄມ້ອົບແຫ້ງ, ກາເຟ, ອາຫານສຳເລັດຮູບ, ເຄື່ອງປຸງ ແລະ ມີຜົນຜະລິດຫຼາຍກວ່າ 10,000 ໂຕນຕໍ່ປີ. ຈາກນັ້ນໄດ້ເດີນທາງໄປຢ້ຽມຢາມສະຖາບັນວິທະຍາສາດກະສິກຳເຂດຮ້ອນ ສປ ຈີນ, ແມ່ນສະຖາບັນແຫ່ງຊາດທີ່ດຳເນີນການຄົ້ນຄວ້າ ແລະ ພັດທະນາກະສິກຳເຂດຮ້ອນ, ເປັນສະຖາບັນການສຶກສາທີ່ຢູ່ພາຍໃຕ້ການຄຸ້ມຄອງຂອງກະຊວງກະສິກຳສາທາລະນະລັດປະຊາຊົນຈີນ, ປະກອບມີສາມເຂດ ຄື ວິທະຍາເຂດໄຫໂຂ, ວິທະຍາເຂດຕານໂຈ ແລະ ວິທະຍາເຂດຈານຈຽງ, ປະກອບມີ 14 ສະຖາບັນຍ່ອຍ ແລະ ມີເນື້ອທີ່ທົດລອງທາງກະສິກຳຫຼາຍກວ່າ 4,000 ເຮັກຕາ, ມີພະນັກງານຫຼາຍກວ່າ 4,600 ຄົນ, ໃນນັ້ນ 3,300 ຄົນເປັນນັກວິທະຍາສາດຄົ້ນຄວ້າ, ລວມທັງນັກວິທະຍາສາດອາວຸໂສເກືອບ 500 ຄົນ ແລະ ໄປຢ້ຽມຢາມບ້ານຊືຊາ, ຕັ້ງຢູ່ໃນເຂດທີ່ມີພູເຂົາໄຟຫຼາຍກວ່າ 90 ສ່ວນຮ້ອຍຂອງເນື້ອທີ່ດິນ, ປົກຄຸມດ້ວຍຫີນພູເຂົາ, ເປັນຊັ້ນດິນຫີນບາງ ແລະ ຍາກໃນການເກັບກັກນ້ຳ, ອັນໄດ້ເຮັດໃຫ້ເຂດດັ່ງກ່າວບໍ່ເໝາະສົມໃນການເຮັດກະສິກຳ, ປະຊາຊົນພົບຄວາມຫຍຸ້ງຍາກທາງດ້ານສະບຽງອາຫານ. ໃນເວລາຕໍ່ມາ, ຍ້ອນເງື່ອນໄຂເອື້ອອຳນວຍຈາກການກໍ່ສ້າງທ່າເຮືອການຄ້າເສລີໄຫໜານ, ບວກໃສ່ທ່າແຮງຂອງຊັບພະຍາກອນພູເຂົາໄຟທີ່ມີຄຸນນະພາບສູງ, ຈຶ່ງເຮັດໃຫ້ການພັດທະນາອຸດສາຫະກຳ ແລະ ການຂຸດຄົ້ນແຮ່ທາດພູເຂົາໄຟໃນບ້ານດັ່ງກ່າວ ມີການພັດທະນາຢ່າງວ່ອງໄວ ແລະ ກາຍເປັນບ້ານຕົວແບບໃນການພັດທະນາຊົນນະບົດຂອງແຂວງໄຫໜານ. ໃນໂອກາດນີ້, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສະຫາຍ ຕິງ ເຊຍຊຽງ ກຳມະການປະຈຳກົມການເມືອງສູນກາງພັກ, ຜູ້ປະຈຳການຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມເວທີປຶກສາຫາລືໂປອາວເພື່ອອາຊີປະຈຳປີ 2025 ໃນລະຫວ່າງວັນທີ 26 ຫາ 28 ມີນາ 2025. ໃນໂອກາດດັ່ງກ່າວ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການດຳເນີນກອງປະຊຸມສອງສະພາຄັ້ງທີ 3 ສະໄໝທີ 14 ຂອງສາທາລະນະລັດປະຊາຊົນຈີນ, ກໍຄືຜົນສຳເລັດຂອງການຈັດເວທີປຶກສາຫາລືໂປອາວ. ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ເຟິງເຟີຍ ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຫໜານ ສາທາລະນະລັດປະຊາຊົນຈີນ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມເວທີປຶກສາຫາລືໂປອາວເພື່ອອາຊີ ປະຈຳປີ 2025 ໃນລະຫວ່າງວັນທີ 26 ຫາ 28 ມີນາ 2025. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ໄດ້ຮັບການເສີມຂະຫຍາຍດ້ວຍມາດຕະຖານ, ຄຸນນະພາບ ແລະ ລະດັບໃໝ່ຢ່າງບໍ່ຢຸດຢັ້ງ, ສະແດງອອກໃນການແລກປ່ຽນການຢ້ຽມຢາມ ແລະ ການພົບປະຂອງຄະນະຜູ້ແທນຂັ້ນສູງຂອງສອງປະເທດ, ນັບແຕ່ສູນກາງຮອດທ້ອງຖິ່ນ, ໄດ້ດຳເນີນໄປຢ່າງເປັນປົກກະຕິ ແລະ ເພີ່ມຂຶ້ນ. ການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ກໍຄືການຈັດຕັ້ງປະຕິບັດໂຄງການຮ່ວມມືຕ່າງໆລະຫວ່າງສອງປະເທດ.